ສປ ຈີນ ຈະເລີ່ມນຳໃຊ້ຫຼັກສູດການຮຽນ AI ໃນຊັ້ນປະຖົມ ແລະ ມັດທະຍົມ ເລີ່ມວັນທີ 1 ກັນຍາ 2025. ເດັກນ້ອຍທຸກຄົນໃນປະເທດຈີນຈະຕ້ອງໄດ້ຮຽນ AI ເຂົ້າໃນຫຼັກສູດພາກບັງຄັບ ເລີ່ມແຕ່ວັນທີ 1 ກັນຍາ 2025 ໂດຍເດັກນ້ອຍອາຍຸ 6 ປີຂຶ້ນໄປຕ້ອງໄດ້ຮຽນ. ຢູ່ນະຄອນຫຼວງປັກກິ່ງ ຈະນຳໃຊ້ການສຶກສາດ້ານ AI ພາກບັງຄັບ ສຳລັບນັກຮຽນຊັ້ນປະຖົມ ແລະ ມັດທະຍົມທັງໝົດ. ກຳນົດໃຫ້ມີການຮຽນ AI ຢ່າງໜ້ອຍ 8 ຊົ່ວໂມງຕໍ່ປີ. ບົດຮຽນເຫຼົ່ານີ້ຈະຖືກສອດແຊກເຂົ້າໃນວິຊາທີ່ມີຢູ່ແລ້ວ ຫຼື ສະເໜີເປັນຫຼັກສູດແຍກຕ່າງຫາກ, ໂດຍເນື້ອໃນຈະຖືກປັບໃຫ້ເໝາະສົມກັບກຸ່ມອາຍຸຕ່າງໆ, ເລີ່ມຈາກວຽກງານທີ່ງ່າຍ ແລະ ມີການໂຕ້ຕອບສຳລັບເດັກນ້ອຍ ແລະ ຄ່ອຍໆກ້າວເຂົ້າໄປສູ່ແນວຄິດ AI ທີ່ຊັບຊ້ອນຂຶ້ນສຳລັບນັກຮຽນມັດທະຍົມ. ແຜນງານນີ້ສອດຄ່ອງກັບຄວາມຕັ້ງໃຈຂອງຈີນ ທີ່ຈະເປັນຜູ້ນຳໃນລະດັບໂລກດ້ານ AI ໂດຍການພັດທະນາທັກສະຕັ້ງແຕ່ເລີ່ມຕົ້ນ ເພື່ອກຽມບຸກຄະລາກອນໃນຄົນລຸ້ນຕໍ່ໄປ. ລັດຖະມົນຕີກະຊວງສຶກສາທິການຂອງຈີນ ໄດ້ເນັ້ນຢ້ຳເຖິງທ່າແຮງຂອງ AI ທີ່ຈະປັບປຸງສັງຄົມ ແລະ ເປີດເຜີຍແຜນສຳລັບເອກະສານແນະນຳການສຶກສາດ້ານ AI ແຫ່ງຊາດ ເພື່ອຊີ້ນຳໂຄງການ. ຂັ້ນຕອນນີ້ສະທ້ອນເຖິງແນວໂນ້ມສາກົນທີ່ກວ້າງຂວາງຂຶ້ນ, ເນື່ອງຈາກປະເທດຕ່າງໆ ເຊັ່ນ ສະຫະລັດອາເມລິກາ ແລະ ອີຕາລີ ກໍກຳລັງເຊື່ອມ AI ເຂົ້າໃນລະບົບການສຶກສາຂອງພວກເຂົາເຊັ່ນດຽວກັນ.